ລົດຄັນເກົ່າຄ່ະທຸກຄົນ ລົດຄັນເດີມທີ່ວັນກ່ອນມາປັ່ນໃຫ້ນ້າສາວນະຄະ. ມື້ນີ້ສາວນ້ຳຊິພາມາເບິ່ງລົດປັ່ນເຂົ້າເດີພີ່ນ້ອງເດີ. ນີ້ກຳລັງມາ ເຂົ້ານາສາວນ້ຳຫັ້ນແຫຼະພີ່ນ້ອງ. ມາລຸ້ນເບິ່ງນຳກັນເນາະວ່າ ປີນີ້ຊິໄດ້ຈັກກະສອບທຸກຄົນ. ຫຼັງຈາກທີ່ມື້ວານນີ້ກະລໍລົດປັ່ນເຂົ້າເບິດມື້ເນາະພີ່ນ້ອງ ເພາະວ່າຊ່ວງນີ້ເພິ່ນກະແບບອອກງານຫຼາຍບ່ອນເນາະ ເປັນຊ່ວງແບບເກັບກ່ຽວຫັ້ນນະ. ມື້ນີ້ບໍ່ເປັນຕາຖືກວ່າແດດ. ກະແມ່ນແຫຼະ ແບບນີ້ບໍ່ໄດ້. ເຫັນບໍ່ພີ່ນ້ອງ ເຂົາເຈົ້າກຳລັງອັນນັ້ນ. ໄປ ໄປເບິ່ງກັນ ກຳລັງຈັດ ທາງນັ້ນກະກ່ຽວເຂົ້າເນາະພີ່ນ້ອງ ທາງນັ້ນກ່ຽວເຂົ້າ ອັນນີ້ກະອັນນີ້ ຖ້າເບິ່ງນຳກັນເນາະ. ຖາມກ່ອນ 300 300 ກະວ່າເນາະ ກະວ່າ 300 ເນາະ 300 ເດີ. ຖາມເອື້ອຍກ່ອນ ດຽວຊິໄປຖາມຄົນກ່ຽວເຂົ້າທາງພຸ້ນວ່າຊິໄດ້ຈັກກະສອບ. ລຸ້ນປານລຸ້ນຫວຍອີກແລ້ວເນາະ ເພາະວ່າຊື້ຫວຍມື້ວານນີ້ກະລຸ້ນແທ້ລຸ້ນວ່າ ສຸດທ້າຍກະຕຸບ. ຊິມາຖາມທີມງານກ່ຽວເຂົ້ານີ້. ສະຫວັດດີຄ່ະທຸກຄົນ. ສະບາຍດີ. ເຂົ້າກ້ອງນີ້ ຄຸນຍາຍວ່າຊິໄດ້ຈັກກະສອບເນາະ? ໂອ້ຍ ຄຸນຍາຍວ່າໄດ້ຢູ່ 30 30 ຍາຍພາວ່າ 30. ສາວຄູລິງເດ້ຊັ້ນນະ 50. ຄຳຕອບຖືກ ເຈົ້າຊິໃຫ້ຫຍັງຂ້ອຍ? ເອົ້າ ກໍບໍ່ຮູ້ແລ້ວເນາະ ກໍມີແນວ ກາເຟນົມ ເຄິ່ງຖົງຊະ ຖົງໜຶ່ງຊະ. ເອີ ຂ້ອຍວ່າປະມານ 28 28 ສະລິງວ່າ 28 ເດີ. ໄປໃກ້ໃຜກໍໄປຂອງສາວ ອ້າວ ເຮົາເວົ້າຫຼຸດຊັ້ນນະ. ສາວຄູລິງວ່າ 28 ບໍ່ແມ່ນ 30 30 ສາວຄູ ຕົກລົງມາ ເອີ 30 30. ຍາຍທອງສາເດ້ຊະ ສົມເກີດໄປໃສນໍ? ຍາຍທອງສາ ຄັນວ່າໃຜຕອບຖືກໃຫ້ 10,000 ອະ. ໄດ້ບໍ່ 25 ສອບປານນັ້ນ? 25 ສອບ ຄຸນແມ່ວ່າ 25 ກະສອບ. ທ່ານມະພ້າວ ແລະ ຄຸນປີ ຄຸນອ້າຍເດ້ຊັ້ນນະ ຄຸນອ້າຍຄົນໂກກ 25 ສອບມື້ນີ້ ປີນີ້ກັບປີກາຍໄດ້ງາມ 25 ສອບນະ. ນີ້ພີ່ນ້ອງ ກອງນີ້ເນາະ ສະລິງວ່າ ຈື່ເດີ ຈື່ເດີ ບາດແລ້ວປັ່ນແລ້ວພັດວ່າ ອ້າວ ໃຜຕອບຖືກໄດ້ 10,000 ເນາະ. ສະລິງວ່າ 28 ນີ້ 28. ອ້າວ ຍາຍພາປ່ຽນໃໝ່ ຍາຍພາວ່າ 25 ເພິ່ນວ່າ. ຖ້າຜູ້ໃດຕອບຖືກກໍໄດ້ 10,000 ເນາະ. ເອົາ ບ່າວບຽວ ເອົາຢູ່ບໍ່ 10,000 ນະ? ຊິໄດ້ເທົ່າໃດເຈົ້າວ່າ? ຮະ ໝຸງເທົ່າໃດ? ເອົາ ໝ່ອງເທົ່າໃດຈະກະວ່າ? ບໍ່ຮູ້ ໂອ້ ບໍ່ຮູ້ກໍມີ ເອົາ ລອງກະເບິ່ງແຫຼະເນາະ. ໂອ້ ເອົາດີໆເດີອ້າຍ. ຂາດປະມານບໍ່ເກີນ 27 ບໍ່ຫຼຸດ 25. ອ້າວ 25 26. ໂອເຄ ໂອເຄ ມາລຸ້ນເບິ່ງນຳກັນ. ກຳລັງສະຕາດເຄື່ອງເດີທຸກຄົນ ລຸ້ນເບິ່ງນຳກັນເນາະ. ລົດອັນໂຕເກົ່າຫັ້ນແຫຼະພີ່ນ້ອງ ໃຊ້ບໍລິການແຕ່ຄັນນີ້ເນາະ ເພາະວ່າຮູ້ຈັກກັນຫັ້ນນະພີ່ນ້ອງ ແຕ່ລະປີກໍໃຊ້ແຕ່ບໍລິການຄັນນີ້ເນາະ. ແຕ່ວ່າງານເພິ່ນກໍອອກຊຸມື້ເດ້ພີ່ນ້ອງ ມື້ວານນີ້ກໍຖ້າເພິ່ນເບິດມື້ເນາະ ແຕ່ວ່າເພິ່ນໄປທາງອື່ນເດ້ ມື້ນີ້ກໍເລີຍມາແຕ່ເຊົ້າ. ລະບົບຂັດຂ້ອງໜ້ອຍໜຶ່ງທຸກຄົນ. ເຄື່ອງມີບັນຫາພີ່ນ້ອງ. ພໍ່ຄຸນຄຳເກີດໄປໃສຫຳ? ພໍ່ຄຸນຄຳເກີດຈັກໄປທາງໃດພີ່ນ້ອງ. ປ້າ ພຸ້ນນະ ໂຄ້ງຂ້າງໃນ ເຟືອງຫຼາຍພີ່ນ້ອງ ຕັນເຟືອງ. ປ້າໂທ້ ໂອ້ໂຫ ໂອ້. ເຄື່ອງເຕັມເລີຍ. ເຄື່ອງກະນັອກຄືກັນເນາະ ອອກງານຫຼາຍພີ່ນ້ອງ. ເຄື່ອງເຕັມໂກນອັນນີ້ເລີຍ. ເຂົ້າມັນກະບໍ່ອອກ. ເລີ່ມແລ້ວເດີທຸກຄົນ ເລີ່ມສະຕາດເຄື່ອງແລ້ວເດີຈ້າ. ປ້າ ພີ່ນ້ອງ ກະຕິກນ້ຳ ກະຕິກນ້ຳຂະເຈົ້າໄດ໋ນີ້ນະ. ມາລຸ້ນເບິ່ງນຳກັນພີ່ນ້ອງ. ທາງນີ້ກະກ່ຽວເຂົ້າຢູ່ເນາະພີ່ນ້ອງ. ເພິ່ນແລ້ວມື້ນີ້ແຫຼະທຸກຄົນ ໄຮ່ສຸດທ້າຍເນາະ. ລົມພັດມາທາງເໜືອເດ້ພີ່ນ້ອງ. ເຈົ້າຂອງນາຕົວຈິງກຳລັງຍ່າງມາແລ້ວພີ່ນ້ອງ. ຫ້າສອບພີ່ນ້ອງ. ສຽງດັງໄດ໋ພີ່ນ້ອງ ເບິ່ງເດີ ຖ້າລະນ້ຳບໍ່ໃສ່ໄມອະ ດັງ. ເຈົ້າຂອງນາມາແລ້ວ. ໄດ້ຈັກສອບນາປີນີ້? ປີນີ້ຄິດວ່າຊິໄດ້ເທົ່າໃດ? ໂລກະລຸ້ນໄປກ່ອນນະເນາະ. ຮອດບໍ່ 30 ບໍ່ ເຮົາເກີດແລ້ວພີ່ນ້ອງ. ເນາະ ເຮົາເກີດປະມານ 30 ເພິ່ນວ່າ. ເຂົ້າບໍ່ງາມ. ແລ້ວແລ້ວຈ້າພີ່ນ້ອງ 31 ສອບ. ສະຫຼຸບແລ້ວເດີ ບໍ່ມີຄົນຕອບຖືກຈັກຄົນ. ໄດ້ 31 ສອບພີ່ນ້ອງ. ແລ້ວໄປແລ້ວຖົງໜຶ່ງ ເຫຼືອອີກຖົງໜຶ່ງ. ນາທົ່ງນ້ອຍໆເນາະ ກໍໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ພໍເອົາໄວ້ກິນ. ລາວໄປມັກຮັບຈ້າງສະຕິມພຸ້ນແຫຼະ ລາວບໍ່ຢູ່. ຄຸນພີ່ຕອບຜິດແມ່ນບໍ່? ຈະບອກວ່າ 25. ແມ່ນ. ຜິດ ບໍ່ໄດ້ເງິນ. ເອົ້າ ເປັນພຽງ ຄືບໍ່ໃຫ້ແດ່ 4000 ກີບໜຶ່ງກໍໄດ້. ຕອບຜິດເນາະ ເອີ ບໍ່ໄດ້ແລ້ວ. ບໍ່ຄິດ. ອັນໜູກ່ອງໄດ້ຊັ້ນ ຕອບຜິດຄືກັນ. ເສຍໂບນັດນະ. ບໍ່ໄດ້ແລ້ວ ຈະຕອບຜິດເນາະ. ອ້າວ ໄປຢູ່ 30 ຂຶ້ນເມືອວ່າ 27 28 ມານີ້ເນາະ ລິງນະ ຜິດ. ເຈົ້າລິງກໍຜິດ ແນງສາ ຍາຍຕ້ອງ ຍາຍພາກໍຜິດເດີພີ່ນ້ອງເດີ. ແລ້ວໆ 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 31 ເດັກກຸ້ງ. 31 ສອບ ປີນີ້ເກີນກວ່າປີຢູ່ແມ່. ປີນີ້ນະໄດ້ຫຼາຍກວ່າປີກາຍນີ້ພີ່ນ້ອງ. ສົງໄສເປັນນຳຂ້ອຍດຳບໍ່ ຫຼືວ່າແນວໃດ? ຂະໜາດວ່ານ້ຳຖ້ວມຍັງໄດ້ຮອດ 30 ເດ້ນີ້. ຢ້ານບໍ່ຮອດ 30 ສອບຊິຕາຍທຸກຄົນເອີຍ. ອັນນີ້ເຮົາຕັກອອກເຮັດຫຍັງກໍມັນດົນໂພດເນາະ. ແມ່ນພີ່ນ້ອງ ໂອເຄເດີ ປະມານນີ້ເດີພໍ່ແມ່ພີ່ນ້ອງ. ສະຫຼຸບແລ້ວງານນາເຮົາ. ເຫັນເຂົ້າແລ້ວພີ່ນ້ອງເອີຍ ເບິ່ງແດ່ ນີ້.